ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ການນຳສະເໜີຂ່າວພາກຄ່ຳປະຈຳວັນ, ລາຍງານສົດຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກຄ່ຳປະຈຳວັນໃນມື້ນີ້ ພົບກັບໂຄສົກ ພັນງາ ສຸທິພົງ ພ້ອມດ້ວຍຂ້າພະເຈົ້າ ຈິນດາ ສີພາລາ ແລະ ລ່າມພາສາມືໃນມື້ນີ້ຢູ່ກັບ ສີພະຈັນ ທອງຈັນ ພ້ອມດ້ວຍ ຕິ່ງລິງ ຈັນທະວົງໄຊ. ທ່ານຜູ້ຊົມ, ຂ່າວພາກຄ່ຳທຳອິດນີ້ ພາທ່ານຜູ້ຊົມໄປຕິດຕາມຮັບຊົມຂ່າວ, ໄປເລີ່ມທີ່ພິທີມອບເງິນນະໂຍບາຍຕໍ່ພະນັກງານອາວຸໂສທີ່ເຮັດການປະຕິວັດຊາດປະຊາທິປະໄຕ ຕາມດຳລັດເລກທີ 57/ລບ ລົງວັນທີ 27 ມັງກອນ 2025 ປະຈຳປີ 2025 ຢູ່ທີ່ແຂວງອັດຕະປື. ໃນໂອກາດດັ່ງກ່າວ, ທ່ານນາງ ພອນມະນີ ຂຽນໄຊຍະວົງ ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງອັດຕະປື ໄດ້ຂຶ້ນລາຍງານເຖິງຈຸດປະສົງ ແລະ ຄວາມໝາຍຂອງການຈັດພິທີ, ກໍເພື່ອເປັນການຍ້ອງຍໍ ແລະ ສຳນຶກໃນບຸນຄຸນຂອງບັນດາພະນັກງານອາວຸໂສ ທີ່ໄດ້ເສຍສະຫຼະແຮງກາຍ, ແຮງໃຈ ແລະ ເສຍສະຫຼະຊີວິດເພື່ອການຕໍ່ສູ້ປົດປ່ອຍຊາດ ແລະ ປົກປ້ອງປະເທດຊາດ, ຈົນປະເທດຊາດໄດ້ຮັບເອກະລາດ ແລະ ພັດທະນາປະເທດຊາດ. ໂດຍການປະຕິບັດນະໂຍບາຍແຕ່ປີ 2000 ຫາ 2025 ມີຈຳນວນຜູ້ຮ້ອງຂໍນະໂຍບາຍທັງໝົດ 8680 ທ່ານ, ສາມາດປະຕິບັດໄດ້ 2433 ທ່ານ, ຍັງບໍ່ທັນໄດ້ປະຕິບັດໄດ້ໃນທົ່ວແຂວງອັດຕະປືມີ 6208 ທ່ານ, ຍິງ 1540 ທ່ານ. ເປັນເງິນທັງໝົດ 96 ຕື້ 393 ລ້ານກວ່າກີບ. ໃນປີ 2025 ກະຊວງໄດ້ອະນຸມັດເງິນນະໂຍບາຍຕາມດຳລັດ 57/ລບ ປະຈຳປີ 2025 ນີ້ ມີສອງໄລຍະຄື ນະໂຍບາຍອຸດໜູນເທື່ອດຽວຜູ້ທີ່ຍັງມີຊີວິດ ຈຳນວນ 1945 ທ່ານ ເປັນເງິນ 33 ຕື້ 290 ລ້ານກວ່າກີບ. ນະໂຍບາຍອຸດໜູນເສຍສະຫຼະຊີວິດໃນສະໜາມຮົບ 282 ທ່ານ ເປັນເງິນ 5 ຕື້ 726 ລ້ານກວ່າກີບ. ໄລຍະທີໜຶ່ງມີ 5044 ທ່ານ, ໃນນັ້ນນອນໃນ 54 ປີຄືນຫຼັງມີ 40 ທ່ານ, ສາມາດປະຕິບັດໄດ້ 2433 ທ່ານ ເປັນເງິນ 43 ຕື້ 633 ລ້ານກວ່າກີບ. ໄລຍະທີສອງ ຜູ້ທີ່ເຂົ້າການແຕ່ປີ 1955 ຫາປີ 1974 ເປົ້າໝາຍທີ່ຍັງບໍ່ທັນໄດ້ຮັບການແກ້ໄຂຈຳນວນທັງໝົດ 3976 ທ່ານ ເປັນຈຳນວນເງິນ 57 ຕື້ 396 ລ້ານກວ່າກີບ. ມີຄື ຜູ້ເຂົ້າການປີ 1955 ຫາປີ 1960 ມີຈຳນວນທັງໝົດ 1690 ທ່ານ ເປັນເງິນຈຳນວນ 28 ຕື້ 263 ລ້ານກວ່າກີບ, ເຊິ່ງມີສອງນະໂຍບາຍ ມີ ອຸດໜູນເທື່ອດຽວຜູ້ເສຍສະຫຼະຊີວິດ 310 ທ່ານ ເປັນເງິນຈຳນວນ 5 ຕື້ 935 ລ້ານກວ່າກີບ. ອຸດໜູນເທື່ອດຽວຜູ້ຍັງມີຊີວິດຈຳນວນ 1380 ທ່ານ ເປັນເງິນ 22 ຕື້ 328 ລ້ານກວ່າກີບ. ຜູ້ເຂົ້າການປີ 1961 ຫາປີ 1965 ມີຈຳນວນທັງໝົດ 1189 ທ່ານ ເປັນເງິນຈຳນວນ 15 ຕື້ 216 ລ້ານກວ່າກີບ, ເຊິ່ງມີສອງນະໂຍບາຍຄື ອຸດໜູນເທື່ອດຽວຜູ້ເສຍສະຫຼະຊີວິດຈຳນວນ 143 ທ່ານ ເປັນເງິນ 2 ຕື້ 794 ລ້ານກວ່າກີບ. ອຸດໜູນເທື່ອດຽວຜູ້ຍັງມີຊີວິດຈຳນວນ 1046 ທ່ານ ເປັນເງິນ 12 ຕື້ 421 ລ້ານກວ່າກີບ. ຜູ້ເຂົ້າການປີ 1966 ຫາປີ 1974 ມີຈຳນວນທັງໝົດ 1097 ທ່ານ ເປັນຈຳນວນເງິນ 13 ຕື້ 916 ລ້ານກວ່າກີບ, ເຊິ່ງມີສອງນະໂຍບາຍ ມີ ອຸດໜູນເທື່ອດຽວຜູ້ເສຍສະຫຼະຊີວິດຈຳນວນ 120 ທ່ານ ເປັນເງິນ 2 ຕື້ 263 ລ້ານກວ່າກີບ. ອຸດໜູນເທື່ອດຽວຜູ້ຍັງມີຊີວິດຈຳນວນ 977 ທ່ານ ເປັນເງິນ 11 ຕື້ 653 ລ້ານກວ່າກີບ.